ະບາຍດີພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ເຮັດຫຍັງກໍແມ່? ກະເຊືອກໄທເອົາຈັກຕົ້ນ? ກາຊ້າງ. ບໍ່ແມ່ນກະເຊືອ? ບໍ່ ກາຊ້າງຂອງລາວນະ ໂຕໜຶ່ງ. ໂດຍ ກະມື້ນີ້ເນາະ ເຮົາກະເປັນເວລາວ່າງແລ້ວເນາະ ຢູ່ກັບນ້ອງເຫຼືອມຖືກ້ອງ. ສະບາຍດີນ້ອງເຫຼືອມ. ສະບາຍດີ. ໃຫ້ເບິ່ງ ໃຫ້ເພິ່ນເຫັນໜ້າເຫັນຕາເດີ. ເອົາ ສະບາຍດີ. ສະບາຍດີ. ເຮົາມານຳກັນເນາະ ໃຫ້ນ້ອງເຫຼືອມຖືກ້ອງໃຫ້ ເອົາເວລາວ່າງໆນີ້ແຫຼະມາ ຈາກຄລິບທີ່ແລ້ວເນາະ ເຮົາເອົາປູນໄປຊ່ວຍ ເອົາໄປຖວາຍໃຫ້ວັດສົມສະຫວ່າງສັນຕິມີໄຊເນາະ ໜຶ່ງໂຕນ ແລ້ວກະມີ ໂດຍ ມີທາງຜູ້ໃຫຍ່ໃຈບຸນເພິ່ນຢາກເຮັດບຸນຕື່ມເນາະ ເຮົາກໍເລີຍວ່າເຂົ້າມາຮ້ານເກົ່າຮ້ານເດີມນີ້ແຫຼະເນາະ ຢູ່ທີ່ບ້ານໄຊອຸດົມ ພໍ່ແມ່ພີ່ນ້ອງ. ອັນນີ້ເປັນຮ້ານເອື້ອຍເພິ່ນເນາະ ພຸ້ນດິນບລັອກເຕັມຢູ່ຫັ້ນເນາະ ບັກຫຼາຍໆ ເຮົາບໍ່ມີເງິນຊື້ໝົດດອກ ພໍ່ແມ່ພີ່ນ້ອງ. ກໍຄືຜູ້ໃຫຍ່ໃຈບຸນເພິ່ນສົ່ງເງິນມາ ແລ້ວກໍໃຫ້ເຮົາເປັນສະພານບຸນໃຫ້ອີກເທື່ອໜຶ່ງເນາະ. ກະດຽວນີ້ເຮົາມາສັ່ງເຄື່ອງສັ່ງຂອງນຳເພິ່ນ ໄດ້ດິນບລັອກນີ້ 370 ກ້ອນ ແລ້ວກໍປູນໂຕນໜຶ່ງເນາະ. ດຽວເຮົາໄປຈ່າຍເງິນກ່ອນເນາະ. ສະບາຍດີເອື້ອຍ. ເຈົ້າ ສະບາຍດີ. ນີ້ເຈົ້າຂອງເພິ່ນ ໂອ້ ໂຕໃຈດີສຸດຍອດ. ບໍ່ນີ້ ເຮົາຂາຍ 5500 ລົດໃຫ້ 5000 ເດີ. ໂດຍ ເພິ່ນໃຈດີ. ໄປສົ່ງນີ້ລົດໃຫ້ 5000 ກີບ ພໍດີ 1,800,050. ປົກກະຕິນີ້ຂາຍ 5500 ເນາະ. 5500 ແຕ່ວ່າຂ້ອຍຫຼຸດໃຫ້ແລ້ວ ໄປວັດ ໂດຍ ໄປວັດນີ້ໄລ່ແຕ່ 5000. ໂດຍ ໄປຊື້ປູນນີ້ເປົາ 100,000 ກີບ. ໂດຍ ນີ້ 370 ຄູນ 5000 1,850,000 ບວກ 2 ລ້ານ ພໍດີນະ 3,850,000. 3,850,000. ດຽວນ້ອງໂອນໃຫ້ເດີ ບັນຊີ. ໂດຍ ຕົວນີ້ກໍໄດ້. 3,850,000 ເນາະ. ເອີ ເອົາໄປໄວ້ນະ ດີໆ ໄດ້ນະ. ເອົາ ຈຳນວນເງິນທີ່ເຮົາຈະໂອນໄປກໍຄື 3,850,000 ກີບ ໂອນໄປຍັງຮ້ານຂາຍເຄື່ອງກໍ່ສ້າງນາງໜູຢ່າງ ເອື້ອຍເພິ່ນເນາະ ບ້ານໄຊອຸດົມ ເມືອງຜາອຸດົມ ແຂວງບໍ່ແກ້ວ. ສຳເລັດເປັນທີ່ຮຽບຮ້ອຍ. ເອື້ອຍໂອນແລ້ວເດີ. ເຈົ້າ ຂອບໃຈ. ໂດຍ ຂອບໃຈ. ໃຫ້ບິນນີ້ໃຫ້ເຮົາ. ໂດຍ ອັນນ່າ ນີ້ບິນເນາະ. ອັນນັ້ນນ້ອງຊິເມືອຢູ່ວັດຫັ້ນຖ້າ. ກະໂອເຄ ພໍ່ແມ່ພີ່ນ້ອງ ນີ້ເຮົາຈ່າຍເງິນເປັນທີ່ຮຽບຮ້ອຍໃນ ນະ ຕອນນີ້ເນາະ ກໍຄືພຸ້ນ ປູນຫັ້ນຢູ່ພຸ້ນເນາະ ແລ້ວກະດິນບລັອກກໍຢູ່ພີ້ ເຂົາເຈົ້າກຳລັງຈະຂົນຂຶ້ນໃຫ້ເຮົານີ້ແຫຼະຕອນນີ້ນະ. ໂອ້ ແດດຮ້ອນໆ ຕອນນີ້ຫັ້ນເປັນເວລາຢູ່ທີ່ບ່າຍ 2 ເນາະ ແຕ່ວ່າເຮົາອອກມາຊື້ເຄື່ອງໄປໃຫ້ວັດກ່ອນເນາະ ເອົາເວລາວ່າງນີ້ແຫຼະ. ກຳມະກອນສຸດຫຼໍ່ເລີຍ ບໍ່ແມ່ນຜູ້ສາວຊິຕາຍເປັນແຖວບໍ່ ຫຼໍ່ຈົນນີ້. ບໍ່ຕາຍດອກ. ໄຫ້ຊື່ໆຕິ. ໄຫ້ຊື່ໆ. ຍ້ອນຫຍັງ? ຍ້ອນຂັບລົດຢຽບຕີນເຂົາ. ເອີ ຍ້ອນຕົວເອງບໍ່ງາມ ຂັບລົດຢຽບຕີນເຂົາເນາະ. ຄິດວ່າໄຫ້ນຳ ບໍ່ແມ່ນເນາະ. ບໍ່ແມ່ນໂອ ຕີນ ຂ້ອຍຍ້ອນວ່າ ລົດຢຽບຕີນ. ໂອເຄ ອັນນ່າ ດຽວເຮົາເມືອຢູ່ວັດຫັ້ນນະ. ຢູ່ວັດຫວາ? ໂດຍ ວັດສົມສະຫວ່າງນີ້. ເອີ ເຈົ້າໆ. ປູນໂຕນໜຶ່ງ. ເອີ ເຈົ້າ ເອົານີ້ໄປສົ່ງກ່ອນ ແລ້ວກໍຄ່ອຍມາປູນ. ສອງຖ້ຽວເນາະ. ເອີ ສອງຖ້ຽວ. ອໍ ໂອເຄ ດຽວເຮົາມາຢູ່ພຸ້ນຖ້າແລ້ວເນາະ. ບາງເທື່ອໄປສອງຄັນເດີ. ສອງຄັນກໍໄວ ເຮົາແຮ່ງ. ເອີ ແມ່ນແຫຼະ ສອງຄັນແຫຼະ ອັນ ເພາະວ່າອັນນີ້ລູກຊາຍລາວຂັບ ແລ້ວເອົາຄັນນັ້ນໃສ່ປຸຍ ແລ້ວກໍໄປນຳກັນບາດດຽວເລີຍ. ໂອເຄ ໂອເຄ ໄປ ເຮົາໄປຢູ່ວັດທ່ານເອົາເລີຍ. ໄປງ່າຍອະ. ໂດຍ ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຮົາກໍໄປສັ່ງເຄື່ອງມາເປັນທີ່ຮຽບຮ້ອຍ ແລ້ວກໍເຮົາກໍມາຢູ່ໃນວັດເປັນທີ່ຮຽບຮ້ອຍເນາະ. ອັນນີ້ກໍຄືເປັນວັດສົມສະຫວ່າງສັນຕິມີໄຊເນາະ ແຕ່ວ່າບໍ່ຮູ້ວ່າເຈົ້າໝອມເພິ່ນຈະຢູ່ບໍ່. ໜ້າຈະຢູ່ຢູ່ເນາະ. ຕອນນີ້ລົດຂົນເຄື່ອງຂົນຫຍັງກະກຳລັງເອົາເຄື່ອງຂຶ້ນຫັ້ນນະ ແຕ່ວ່າເຮົາຈະມາແຈ້ງໃຫ້ເພິ່ນຮູ້ກ່ອນເນາະ ກ່ອນທີ່ລົດຈະມາຮອດຫັ້ນນະ. ດຽວຂໍອະນຸຍາດໄປແຈ້ງເພິ່ນກ່ອນເນາະ. ນີ້ກໍຄື ອັນນີ້ເປັນທາງເຂົ້າວັດ. ອັນນີ້ເປັນພະພຸດທະຮູບເນາະ ນີ້ສິ່ງທີ່ເພິ່ນກຳລັງຈະສ້າງເນາະ ຢູ່ພຸ້ນ. ອັນນີ້ເປັນອາຮາມ ເປັນຕົວອາຮາມ. ຕົ້ນໂພນີ້ ໂອ້ ໃຫຍ່ພໍສົມຄວນ. ຄິດວ່າບໍ່ຢູ່. ອໍ ໂດຍ. ສຽງເພງບັກແຮງເນາະ ບໍ່ຮູ້ວ່າຊິເຂົ້າກ້ອງບໍ່. ເປັນເວລາພັກຜ່ອນ. ນະມັດສະການເດີ. ໄປສັ່ງບລັອກນຳເພິ່ນວ່າຈັກໜ້ອຍເພິ່ນມາຮອດ ບລັອກກັບປູນ. ປູນນີ້ສັ່ງປູນຫຍັງ? ປູນກະສ້າງ ກະເສືອ ກະສ້າງ ກະສ້າງ. ໂດຍ ຢາກໄດ້ກະເສືອ ຢາກໄດ້ກະເສືອ. ໂດຍ ຈັກໜ້ອຍປ່ຽນກໍໄດ້ ເພາະວ່ານີ້ດິນບລັອກມາຮອດ ເພາະເພິ່ນມາທ່ຽວໆຫັ້ນນະ. ໂດຍ ຈັກໜ້ອຍປ່ຽນໃຫ້ກະເສືອເນາະ ເອົາມາໄວ້ບ່ອນນີ້ເນາະ. ບລັອກປ່ຽນກໍໄດ້ບໍ່ ເພາະວ່າ ເທົ່າໃດພໍເອົາມາ 2000. ອັນນີ້ນະ 370 ກ້ອນ. 370. ໂດຍ ພໍດີເລີຍ ໃສ່ທາງລຸ່ມເລີຍ. ອໍ ຊິກໍ່ທາງລຸ່ມມັນເນາະ. ນີ້ມາແລ້ວດິນບລັອກ ໄວ້ນີ້ເລີຍເນາະ ເອົາລົງນີ້ເລີຍ. ປູນຍັງບໍ່ໄດ້ເອົາມາໃສ່ຕິ? ຍັງບໍ່ໄດ້ເອົາມາ. ຍັງໃສ່ອະ? ເອົາອັນໃດ? ເອົາອັນໃດກໍໄດ້. ອັນ ເອົາປູນເທເຈົ້ານີ້ກໍໄດ້. ປູນເທນະ. ໂດຍ ປູນເທແທ້ກາສ້າງແມ່ນບໍ່? ກາສ້າງ. ໄດ້ຈັກກ້ອນແລ້ວກໍອັນນີ້? ຕົວນີ້ແມ່ນ 370 ເດີ ເຫຼືອສີ່ກ້ອນ. 374 ເນາະ ທັງໝົດເນາະ. ອໍ ມັນໄດ້ໃສ່ໄປແດ່ແລ້ວມັນກໍອອກ ເນາະ. ຈະມອງບໍ່ຄື. ອໍ ດຽວມາຢູ່ພີ້ຕໍ່ໜ້າເພິ່ນ. ຊິກໍ່ເປັນຫ້ອງເປັນຫ້ອງເລີຍ. ແມ່ນ ກໍ່ເປັນຫ້ອງ ທາງລຸ່ມມັນມີສາມຫ້ອງ. ບໍ່ພໍເທົ່າໃດເນາະ. ຄືບໍ່ພໍ. ເທື່ອແລ້ວນີ້ຖາມເຈົ້າໝອມນີ້ແມ່ນ ເຈົ້າໝອມຄິດວ່າມັນຊິພໍ ມັນບໍ່ພໍ ເຖິງ 200 ປາຍ. 200 ປາຍ. ແຕ່ວ່າເອົາມາຊຸດນີ້ກໍພໍແລ້ວ ແຕ່ຍັງທາງລຸ່ມ. ທາງລຸ່ມບ່ອນວ່າງຫັ້ນເນາະ. ເອີ ບ່ອນວ່າງມັນມີສາມຫ້ອງ. ອໍ ໃຈຫຼາຍເດີ ພໍ່ອອກເດີ ສຸລີ ເອີ ໃຈໃສ່ສັດທາ ມາກໍສ້າງກະທຳບຸນ ມາຊ່ວຍທານດິນບລັອກ 274 ກ້ອນ ຂໍເປັນຜົນບຸນ 300 374. ດຽວເອົາໃໝ່ກ່ອນ. ຂໍເປັນຜົນບຸນກຸສົນເນີ ພໍ່ອອກລີເນີ ຂໍເປັນບຸນກຸສົນທີ່ໄດ້ມີໃຈໃສ່ສັດທາ ໄດ້ແຜ່ສັດທາຈາກຕ່າງປະເທດ ບໍ່ວ່າພາຍໃນປະເທດເຮົາ ຮວມທັງ ຕ່າງປະເທດທີ່ມີໃຈໃສ່ສັດທາ ໄດ້ມາກໍ່ສ້າງກະທຳບຸນຂຶ້ນ ເພື່ອມາສ້າງກຸຕິວິຫານ ພາຍໃນວັດສົມສະຫວ່າງສັນຕິມີໄຊນີ້. ທາງວັດກໍຍັງຂາດເຂີນຫຼາຍຢ່າງ ເພາະວ່າວັດຖຸເປັນປັດໄຈ ແລະ ເປັນເງິນ ອັນໃດກໍດີ ຍັງຂາດເຂີນຫຼາຍຢ່າງ. ກໍຂໍຂອບມົກຂອບໃຈທີ່ໄດ້ມາຊ່ວຍທານດິນບລັອກໃຫ້ຈຳນວນ 374 ກ້ອນ ຂໍເປັນຜົນບຸນກຸສົນ ທາງອອກຕົນຍາດໂຍມສັດທາທີ່ມີຈິດໃຈອັນເຫຼື້ອມໃສ ເຂົ້າມາກະທຳບຸນ ຂໍໃຫ້ຕົກສະນ້ຳຢ່າໄຫຼ ຕົກສະໄຟຢ່າໄໝ້ ຄຸນພະຄຸນເຈົ້າຮັກສາ ເທວະດາຄຸ້ມຄອງ ຕະຫຼອດປອດໄພ ທຳໝານສ້າງຂຶ້ນ ເຮັງຫາປັງຈະເລີນໃນໜ້າທີ່ການງານ ກິນບໍ່ໝົດຈົກບໍ່ລົງ ເງິນຄຳກຳແກ້ວ ໂຊກລາບເງິນຄຳ ຫຼັ່ງໄຫຼມາເທມາ ເຕັມຖົງເຕັມໄຖ ໃຫ້ໄດ້ລື່ນເພິ່ນເຫຼືອທານເດີພໍ່ອອກເດີ ສາທຸ. ຈັກໜ້ອຍຖ້າເດີນມາລະໃຫ້ປະເຄນ. ໂອ້ ດິນບລັອກນີ້ງາມຢູ່ເດ້ ມາເບິ່ງມາມອງ ງາມຢູ່ບລັອກນີ້ ສີດີເນາະ ລຽບ ຊື້ຫົວໄມ້ມາຕິ ນີ້ແຫຼະ. ອໍ ສົມພໍ ເຂົາເຈົ້າຊື້ຫົວໄມ້ມາໃສ່ ເພິ່ນມາປັ້ນ ມັນງາມຊື່ໆ ແມ່ນແລ້ວ. ນີ້ບລັອກງາມເລີຍ 374 ກ້ອນ. ຄວາມຈິງເຮົາຊື້ 370 ກ້ອນ ແຕ່ວ່າເພິ່ນແຖມໃຫ້ເຮົາເນາະ. ເພິ່ນຮູ້ວ່າເຮົາຈະຊື້ມາຖວາຍໃຫ້ກັບວັດ ແລ້ວເຈົ້າຂອງຮ້ານເພິ່ນກໍແຖມໃຫ້ອີກສີ່ກ້ອນເນາະ. ດິນບລັອກງາມໆແບບນີ້ເລີຍ. ປົກກະຕິເພິ່ນຂາຍກ້ອນໜຶ່ງ 5,500 ກີບ ແຕ່ວ່າເຮົາໄປຊື້ເພິ່ນກໍຫຼຸດໃຫ້ຕື່ມ ກ້ອນລະ 5,000 ກີບເນາະ. ໂອເຄເນາະ ຕອນນີ້ກໍລົດຂົນປູນທາງນີ້ແມ່ ເຂົ້າຮ່ອມຕົວເທິງກັນແມ່ນີ້. ພໍແລ້ວ. ໄດ້ແລ້ວ ໄດ້ແລ້ວ ພໍແລ້ວ. 20 ປາຍຕິ ສອງ ສີ່ ຫົກ ແປດ 10 12 14 16 18 20 ໂອເຄ 20 ປາຍ ໄປລົງກັນ. ວຽງຢູ່ເທິງນີ້. ກໍຕອນນີ້ກໍຈະໄດ້ຂົນມາໄວ້ກ່ອນເນາະ. ໃນຫ້ອງອັນ ປ້າໃນຫ້ອງ. ໃສ່ເສື້ອກັນຝຸ່ນເນາະ. ເອົາໄວ້ເທິງ ເອົາໄວ້ເທິງໃຫ້ກະໝ່ອມໄດ້ ເອົາອອກໄປ ເອົາໄວ້ເທິງເລີຍ ເອົາໄວ້ເທິງເລີຍ. ເປົານັ້ນກໍເອົາໄວ້ເທິງ ບໍ່ໄວ້ລຸ່ມ. ກໍຈະໄດ້ຂົນປູນລົງມາໄວ້ບ່ອນນີ້ເນາະ. ກໍສຳລັບການສ້າງວັດນີ້ກໍ ໂອ້ ຍັງມີຫຼາຍສິ່ງຫຼາຍຢ່າງທີ່ບໍ່ພໍ ຕາມທີ່ມານັ່ງອູ້ນັ່ງລົມນຳເພິ່ນນັ້ນນະ. ເຊເລີຍ. ເປັນສ່ວນບຸນກຸສົນເດີ ຂອງເຈົ້າສັດທາ. ດຽວອະນຸຍາດແຈກໄວ້ກ່ອນ ຄັນວ່າແຈກ ກໍຄືສັດທາຈາກພໍ່ລຸງວົງຈັນ ວາຍຸສະກີ ແລະ ແມ່ອອກ ແລະ ແມ່ປ້າຈັນສະໝອນ ວາຍຸສະກີ ຢູ່ທາງປະເທດສະຫະລັດອາເມລິກາ ເພິ່ນສົ່ງມາ 200 ດອນເນາະ ຖືກເງິນກີບກໍຢູ່ທີ່ 4,260,000 ກີບ. ລາຍຈ່າຍກໍຄືດັ່ງບິນອັນນີ້ເນາະ ເຮົາຊື້ປູນມາໂຕນໜຶ່ງກໍຄື 2 ລ້ານກີບ ແລ້ວກໍດິນບລັອກ 370 ກ້ອນ 1,085,000 ກີບເນາະ ລວມທັງໝົດຖືກຢູ່ 3,850,000 ກີບ ເງິນຍັງເຫຼືອ 400,000 ກັບ 10,000 ແຕ່ວ່າເຮົາກໍເຕີມໃສ່ມັນຮອດ 500,000 ເນາະ ວ່າໄງນະ. ໂອເຄ ອັນນີ້ເປັນໃບບິນ. ສາທຸ ສາທຸ. ອາດຕະມາຊື່ວ່າພະນ້ອຍ ທີ່ວັດສົມສະຫວ່າງສັນຕິມີໄຊ ເມືອງຜາອຸດົມ ແຂວງບໍ່ແກ້ວນີ້ ກໍຂໍເປັນຜົນບຸນກຸສົນ ແລະ ຂໍຂອບມຸກຂອບໃຈນຳເຈົ້າມູນລະສັດທາ ພໍ່ອອກລຸງ ພໍ່ອອກລຸງວົງຈັນ ພໍ່ອອກລຸງວົງຈັນ ວາແຢດສະກີ ແລະ ແມ່ອອກປ້າຈັນສະໝອນ ວາແຢດສະກີ ຢູ່ຕ່າງປະເທດ ໄດ້ສົ່ງເງິນມາຖ້ວຍທານຈຳນວນ 200 ດອນ ໄດ້ມາຊື້ປູນ ແລະ ດິນບລັອກນີ້ ກໍຂໍເປັນຜົນບຸນກຸສົນເດີ ພ້ອມດ້ວຍເງິນທີ່ເຫຼືອນີ້ກໍຖືວ່າມອບໃຫ້ທາງວັດ ທາງອາດຕະມາແມ່ນໄດ້ຮັບແລ້ວ ກໍໂດຍຜ່ານສະພານບຸນພໍ່ອອກສຸລີ ກໍຂໍເປັນຜົນບຸນກຸສົນນຳພໍ່ອອກສຸລີ ທີ່ໄດ້ມີໃຈໃສ່ສັດທາແຜ່ບຸນກຸສົນ ເຂົ້າມາສ້າງວັດສ້າງວາ ວັດວາອາຮາມສັນຕິມີໄຊສົມສະຫວ່າງ ເມືອງຜາ ແຂວງບໍ່ແກ້ວນີ້ ກໍຂໍອວຍໄຊໃຫ້ພອນ ຂໍຢູ່ດີກິນແຊບ ປາສະຈາກໂລກໂພຍໄພອັນຕະລາຍທັງຫຼາຍທັງປວງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ເຄາະມານພານຮ້າຍສູ່ໄດ້ມາຕ້ອງມາຕຳ ຂໍຄຸນພະພຸດ ຄຸນພະທຳ ຄຸນພະສົງ ຂະເຈົ້າຈົ່ງຮັກສົມຮັກສາຕະຫຼອດປອດໄພ ເທວະດາຄຸ້ມຄອງ ຈະເລີນໃນໜ້າທີ່ການງານ ໃຫ້ທຳໝານສານຂຶ້ນ ເຮັງໃຫ້ປັງ ໂຊກລາບເງິນຄຳຫຼັ່ງໄຫຼມາເທມາ ກິນບໍ່ໝົດ ໃຫ້ຈົກບໍ່ລົງ ໃຫ້ໄດ້ລື່ນເພິ່ນເຫຼືອທ່ານເນີ ພໍ່ອອກເຈົ້າສັດທາຕ່າງປະເທດ ແລະ ພ້ອມດ້ວຍ ໂດຍຜ່ານສະພານບຸນພໍ່ອອກສຸລີ ຄອບຄົວພໍ່ອອກສຸລີກໍເຊັ່ນກັນເນີ ສາທຸ ສາທຸ ອະນຸໂມທາມິ ໂທນ. ຍະຖາ ວາລິວະຫາ ປູຣາ ປູຣິ ປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດສິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດສັນຕຸ ສັບພະໂລໂຄ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ເທີນ ສາທຸ ສາທຸ. ໂດຍ ເຄ ຖືວ່າສຳເລັດເນາະ ກະຊິໄດ້ຂໍຕົວກັບກ່ອນ. ໂດຍ ກັບກັນເດີ. ໂດຍ ກະເນາະ ພໍ່ແມ່ພີ່ນ້ອງ ດຽວກ່ອນຈະກັບ ບ່າວລີຈະອະທິບາຍຕື່ມໜ້ອຍໜຶ່ງເນາະ ສຳລັບໃນຄັ້ງນີ້ທີ່ເຮົາໄດ້ມາເຮັດບຸນຢູ່ທີ່ວັດສົມສະຫວ່າງ ວັດສົມສະຫວ່າງສັນຕິມີໄຊເນາະ ກໍຄືເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນຫັ້ນແຫຼະເນາະ ກໍຄືທາງພໍ່ລຸງ ວົງຈັນ ວາເຢັດສະກີ ແລ້ວກໍແມ່ປ້າ ຈັນສະໝອນ ວາເຢັດສະກີເນາະ ຢູ່ທາງສະຫະລັດອາເມລິກາເນາະ ເພິ່ນໄດ້ສົ່ງມາ 200 ດອນ ກະເຮົາກໍໄປຊື້ບລັອກມາໄດ້ 370 ກ້ອນເນາະ ແລ້ວກະເພິ່ນແຖມໃຫ້ສີ່ກ້ອນ ພໍ່ແມ່ເນາະ ແລ້ວກະໄປຊື້ປູນມາ 1 ໂຕນ 1 ໂຕນກໍ 2 ລ້ານກີບ ລວມທັງໝົດທັງມວນກະໝົດໄປຢູ່ 3 ລ້ານກວ່າກີບເນາະ ເງິນຍັງເຫຼືອມາ ເຮົາກະຖວາຍໃຫ້ທາງວັດ ເພື່ອວ່າຈະມີການໃຊ້ຈ່າຍອັນອື່ນອັນໃດນະ ກະໃຫ້ທາງເພິ່ນນັ້ນບໍລິຫານເນາະ ຈັດການຫັ້ນນະ. ກະຄວາມຈິງຫັ້ນຍັງມີຫຼາຍສິ່ງຫຼາຍຢ່າງທີ່ຍັງບໍ່ແລ້ວນີ້ ພໍ່ແມ່ພີ່ນ້ອງເບິ່ງນຳກັນຕົວຈິງເນາະ ກໍຄືຍັງຫຼາຍອັນນັ້ນແຫຼະເນາະ. ພໍດີເພິ່ນວ່າເພິ່ນໄດ້ມີຜູ້ໃຈບຸນເນາະ ໄດ້ຖວາຍຊາຍແຮ່ເນາະ ມາສີ່ຄັນລົດເດ້ ຢູ່ພຸ້ນແຮ່ເນາະ ສີ່ຄັນລົດ ກະຄັນລົດລະເທົ່າໃດ ຫ້າຄັນລົດເນາະ ເພິ່ນວ່າຫ້າຄັນລົດ ຄັນລົດ 4 ລ້ານກີບ ກໍຕົກເປັນເງິນກີບກໍ 20 ລ້ານເນາະ ເພິ່ນໄດ້ມາ. ແລ້ວກໍອັນນີ້ກໍຍັງຫຼາຍອັນເນາະ ເພິ່ນກໍຂໍແຜ່ປັດໄຈ ພໍ່ແມ່ພີ່ນ້ອງເນາະ ຖ້າຫາກວ່າທ່ານໃດຢາກເຮັດບຸນເຮັດສິນເນາະ ເຮັດສິນກິນທານ ກໍສາມາດຕິດຕໍ່ມາຫາບ່າວລີໄດ້ ຖ້າຫາກວ່າຢູ່ໄກ ຖ້າຫາກວ່າຢູ່ໃກ້ເນາະ ຢູ່ໃນເຂດພື້ນທີ່ໃກ້ຄຽງ ຢາກເຂົ້າມາດ້ວຍຕົວເອງກໍມາໄດ້ເນາະ ຢູ່ທີ່ວັດສົມສະຫວ່າງສັນຕິມີໄຊ ຢູ່ບ້ານສົມສະຫວ່າງ ເມືອງຜາອຸດົມ ແຂວງບໍ່ແກ້ວຂອງພວກເຮົາ. ຖ້າຫາກວ່າທ່ານໃດຢູ່ໄກເນາະ ຢາກໃຫ້ເຮົາເປັນສະພານບຸນໃຫ້ກໍຍິນດີ ພໍ່ແມ່ພີ່ນ້ອງ ຫຼືວ່າຖ້າຫາກວ່າທ່ານໃດຢາກຕິດຕໍ່ຫາເພິ່ນໂດຍກົງເນາະ ກໍສາມາດທັກມາຖາມເຟສຂອງເພິ່ນໄດ້ນຳບ່າວລີ ເພາະວ່າບ່າວລີເປັນເພື່ອນກັບເພິ່ນຢູ່ເນາະ ທາງເຟສບຸກນະ. ຖ້າຫາກວ່າທ່ານໃດຢູ່ໄກເນາະ ຢາກຕິດຕໍ່ຫາເພິ່ນໂດຍກົງກໍຕິດຕໍ່ໄດ້ ພໍ່ແມ່ພີ່ນ້ອງສາມາດທັກແຊັດເຂົ້າມາຖາມກັນໄດ້ເນາະ. ຄັ້ງນີ້ບ່າວລີກໍຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເນາະ ກໍຂໍໃຫ້ເພິ່ນ ແລະ ຄອບຄົວຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບມືກໍຂໍໃຫ້ໄດ້ເງິນລ້ານເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ບ່າວລີກໍດີໃຈເນາະ ທີ່ໄດ້ເປັນສະພານບຸນໃຫ້ ເຖິງວ່າໃນຊ່ວງນີ້ເນາະ ບ່າວລີອາດຈະຍັງບໍ່ມີເປັນຂອງຕົວເອງຫັ້ນນະ ເພາະວ່າບ່າວລີກໍກຳລັງເຮັດກຳລັງຫາເນາະ ກະມີແຕ່ເຫື່ອແຕ່ແຮງ ແລ້ວກະພ້ອມທີ່ຈະເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນເນາະ ທຸກທ່ານເນາະ ແລ້ວກະນຳເອົາອຸປະກອນເຂົ້າມາຖວາຍໃຫ້ກັບວັດເນາະ ເພື່ອວ່າຈະສ້າງວັດນີ້ຕໍ່ໄປ. ກໍຍັງມີຫຼາຍອັນນັ້ນແຫຼະ ຕາມທີ່ລົມກັນໃນລະຫວ່າງການທີ່ເຮົາລໍຖ້າໃຫ້ປູນກັບບລັອກມາສົ່ງ ເຮົາກໍໄດ້ອູ້ໄດ້ລົມກັບເຈົ້າໝ່ອມເພິ່ນເນາະ ແລ້ວກໍຖາມໄຖ່ເນາະ ເຖິງການສ້າງນີ້ແຫຼະ ເພິ່ນກໍບອກວ່າຍັງຂາດຫຼາຍຢູ່ເນາະ ຖ້າຫາກວ່າແຜ່ປັດໄຈໄປກໍໄດ້ເນາະ ກໍຊ່ວຍເປັນກະບອກສຽງໃຫ້ເພິ່ນເນາະ ເຮົາກໍຍິນດີ. ໂອເຄ ສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນ ຖ້າຫາກວ່າທ່ານໃດສົນໃຈກໍຕິດຕໍ່ມາໄດ້ເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.